ສະບາຍດີທຸກຄົນ ເປັນແນວໃດ ພາກັນສະບາຍດີຢູ່ບໍ່ເນາະ? ຊ່ວງນີ້ກໍອາກາດກໍໜາວໆແລ້ວຫັ້ນນະ ຊິວ່າໜາວກໍໜາວເນາະ ບາງມື້ກໍຍັງວ່າຮອດຢູ່ 3 ອົງສາຫັ້ນນະ. ມື້ນີ້ນີ້ ແລຫັ້ນມາໂຮງຮຽນແຕ່ເຊົ້າ ພໍດີວ່າບໍ່ມີຮຽນຕອນເຊົ້າ ແຕ່ວ່າຢາກມາອອກກຳລັງກາຍເນາະ ເພາະວ່າຢູ່ໂຮງຮຽນນີ້ມັນຈະມີຫ້ອງຍິມທີ່ວ່າເຮົາສາມາດມາອອກກຳລັງກາຍໄດ້ ເພິ່ນໃຫ້ສິດທິນັກຮຽນຢູ່ນີ້ນີ້ ແປວ່າທຸກຄົນສາມາດມາອອກກຳລັງກາຍໄດ້ເນາະ ມີແຕ່ຂຽນໜັງສື ແລ້ວກໍສະໝັກ ແລ້ວອາຈານກໍເອົາກະແຈໃຫ້ເນາະ. ດຽວນີ້ນີ້ກໍຢູ່ໜ້າຫ້ອງນີ້ແລ້ວຫັ້ນນະ ດຽວຊິພາເຂົ້າໄປເບິ່ງອອກກຳລັງກາຍນຳກັນເນາະ. ການອອກກຳລັງກາຍນີ້ສຳຄັນແທ້ສຳຄັນວ່າໄດ້ນີ້ນະ ສຳຄັນຕໍ່ຕົວເຮົາເອງນີ້ແຫຼະ ສຸຂະພາບຂອງເຮົາ ເພາະວ່າແນວໃດເຮົາກໍຕ້ອງໃຊ້ຮ່າງກາຍຂອງເຮົາຫັ້ນນະ ຕະຫຼອດໄປຫັ້ນນະ ບໍ່ຮູ້ວ່າດົນປານໃດ. ສະນັ້ນເຮົາຕ້ອງແບບຮັກສາ ຖືວ່າເປັນຊັບສົມບັດຢ່າງໜຶ່ງເນາະ. ດຽວເຮົາໄປອອກກຳລັງກາຍພ້ອມກັນເລີຍ. ການອອກກຳລັງກາຍແລ້ວເນາະ ອອກກຳລັງກາຍໄປໄດ້ປະມານ 35-40 ນາທີນີ້ກໍແບບຮູ້ສຶກສົດຊື່ນຫັ້ນນະ ເຮັດໃຫ້ມີເຫື່ອມີແຮງ ກະປີ້ກະເປົາຂຶ້ນຫັ້ນນະ. ແລ້ວກໍແລຫັ້ນມັກມາອອກກຳລັງກາຍຢູ່ຍິມຂອງໂຮງຮຽນນີ້ຫຼາຍໄດ໋ ເພາະວ່າມັນຢູ່ໃກ້ຫ້ອງທີ່ຈະຂຶ້ນໄປຫ້ອງຮຽນເລີຍ. ມາອອກກຳລັງກາຍໜ້ອຍໜຶ່ງ ແລ້ວກໍໄປຮຽນໜັງສືຕໍ່ຫັ້ນນະ ແລ້ວກໍເຮັດໃຫ້ແບບວ່າເວລາໄດ້ອອກກຳລັງກາຍ ສະໝອງມັນກໍຈະເປີດໂປ່ງຫັ້ນນະ ແລຫັ້ນມັກຫຼາຍໄດ໋. ການອອກກຳລັງກາຍນີ້ຖືວ່າດີແທ້ດີວ່າແຫຼະເນາະ ດີຕໍ່ສຸຂະພາບຂອງເຮົາຫັ້ນນະ. ຖ້າວ່າໄດ້ອອກກຳລັງກາຍໜ້ອຍໜຶ່ງ ກໍຄືແບບວ່າບໍ່ຮູ້ສຶກເມື່ອຍປານໃດໃດ ແບບມັນຄືແບບສົດຊື່ນຕະຫຼອດເວລາເລີຍຫັ້ນນະ. ແນວໃດກໍຝາກໃຫ້ທຸກຄົນພາກັນມີເວລາເນາະ ອອກກຳລັງກາຍເລັກໆນ້ອຍໆ ບໍ່ວ່າຈະເປັນການຍ່າງ ການເຮັດວຽກບ້ານ ຫຼືວ່າຍ່າງຂຶ້ນໄດຈັ່ງຊີ້ ມັນກໍເປັນພື້ນຖານໃນການອອກກຳລັງກາຍໄປໃນແບບໃນຕົວເລີຍຫັ້ນນະ. ດຽວແລຊິໄດ້ຂໍຈົບຄລິບນີ້ກ່ອນເດີ. ຂອບໃຈຫຼາຍໆທີ່ວ່າເຂົ້າມາຕິດຕາມຮັບຊົມ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ກ່ອນຈະຈົບຄລິບຫັ້ນ ແລຫັ້ນຂໍມາບອກເລົ່າເລື່ອງປະເທດຟິນແລນທີ່ວ່າຈັດອາຫານກາງເວັນເນາະ ຟຣີນີ້ນະ ອາຫານທ່ຽງນີ້ນະ ຖືວ່າເປັນປະເທດຕົ້ນແບບຂອງໂລກເລີຍເນາະ ທີ່ວ່າຈັດອາຫານຟຣີນີ້ເນາະ ໃນປີ 1943. ແລ້ວກະຈຸດປະສົງໃນຫຼັກຂອງການຈັດອາຫານຢູ່ໃນໂຮງຮຽນຟຣີນີ້ ກໍແບບວ່າຄືເຮັດໃຫ້ນັກສຶກສາ ເຮັດໃຫ້ນັກຮຽນຫັ້ນມີໂພຊະນາການ ແລ້ວກະດຽວນີ້ນີ້ກໍຍັງສືບຕໍ່ກັນມາຮອດປັດຈຸບັນເລີຍຫັ້ນນະ. ແລ້ວກະແຕ່ລະມື້ນີ້ ຖ້າທຽບນີ້ຕາມສະຖິຕິແລ້ວ ເພິ່ນວ່າຈະມີຢູ່ນັກຮຽນເນາະ ຫຼືວ່າເດັກນ້ອຍ ພວກໄວລຸ້ນທີ່ເປັນນັກຮຽນນີ້ແຫຼະ ປະມານຢູ່ 1 ລ້ານຄົນຢູ່ໃນປະເທດຟິນແລນ ທີ່ວ່າໄດ້ກິນອາຫານຟຣີທຸກມື້ເລີຍເນາະ. ອາຫານຟຣີໂຕນີ້ນີ້ກໍແມ່ນໄດ້ຮັບການສະໜັບສະໜູນທາງດ້ານການເງິນ ແລ້ວກະຈາກການຫັກພາສີຫັ້ນນະ. ແລຫັ້ນເຄີຍເຮັດຄລິບໄວ້ແລ້ວເນາະ ດຽວຊິເອົາຄລິບຂຶ້ນທາງນີ້ໃຫ້ເບິ່ງ. ມາເດີ ມາກິນເຂົ້ານຳກັນ ເຕີມພະລັງກ່ອນໄປຮຽນໜັງສື.